ໂອ້ ນີ້ບໍ່ ຕົ້ມນີ້ບໍ່? ໂດຍ. ໂອ້ ໃສ່ນະ ຕົ້ມນີ້ໃສ່ກັບ ແມ່ນຫຍັງອັນນັ້ນນະ? ຊີ້ນນີ້. ຊີ້ນບໍ່? ໂດຍ. ຖ້ວຍບໍ່ມີເນາະ. ໂດຍ. ເອົາ ແຕ່ລະມື້ໃສ່ຖ້ວຍຢູ່ໃສຊັ້ນ? ຢືມຖ້ວຍອ້າຍນີ້ແຫຼະ. ແກງໜໍ່ໄມ້ມື້ວານນີ້ ແມ່ຄອນເວົ້າ ຢູ່ໃສແດ່ຖ້ວຍໝົດ. ຕິບເຂົ້ານີ້ກະ ຮະ? ຍັງບໍ່ມີ. ຕິບເຂົ້າເນາະ. ໂດຍ. ໂອ້ ເບິ່ງພີ່ນ້ອງເອີຍ ຂ້ອຍງາມຈະຄ່ອຍປະ. ຕິບເຂົ້າແຕ່ຈັກປີແລ້ວນີ້ນະ? ແຕ່ວ່າເຈົ້ານົບມືເອົາເດີ ເອົາເງິນຈຳນວນ 2 ລ້ານກີບ. ໂດຍ ຂອບໃຈເດີ. ເອົາ ພີ່ນ້ອງເອີຍ ເອົາເກັບໄວ້ໃນສ່ວນໂຕເຈົ້າຫັ້ນແຫຼະເດີ ເວລາຈຳເປັນເອົາຫຍັງກະຕິບນີ້ເອົານັບໄວ້ໂລດ. ຫຼັງບໍ່ເນາະນີ້ພີ່ນ້ອງເອີຍ ໄມ້ກະຕົກແລ້ວຕົກອີກຢູ່ ຕົກຈົນວ່າບໍ່ຮູ້ວ່າຄຳວ່າຊິຕົກແຫຼະ ຈົນບໍ່ໄດ້ຍິນສຽງຊ້ຳບໍ່ຈັກ. ມາແດດຮ້ອນພໍໂດແທ້ນີ້ເນາະ. ພີ່ນ້ອງເອີຍ ມື້ສອງມື້ມານີ້ສຸດຍອດເລີຍ. ກາງຄືນມານີ້ກໍ ໂອ້ຍ ເຫື່ອໄຫຼໄຄຍ້ອຍ ຮ້ອນແທ້. ເນາະ ຊ່ວງທ່ຽງໆ ຊ່ວງບ່າຍໆ ນີ້ແຫຼະພີ່ນ້ອງ ອາກາດຮ້ອນຈັດເລີຍເນາະພີ່ນ້ອງເນາະ. ເອົາ ກະເປີດພາບມຸມກ້ອງມາພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ຢູ່ໜ້າບ້ານເຮືອນຊານຂອງທາງນ້ອງສອນເນາະ. ຊ່ວງນີ້ທາງນ້ອງເພິ່ນກະໄປປູກມັນເນາະ ຕາມທີ່ເຫັນມື້ວານນີ້ພີ່ນ້ອງເອີຍ ແຕ່ວ່າບໍ່ມີເວລາຖາມຂ່າວໆເນາະ ສຳລັບທາງນ້ອງເພິ່ນເນາະພີ່ນ້ອງເນາະ. ຕ່າງຄົນກໍຕ່າງເຮັດວຽກເນາະພີ່ນ້ອງເນາະ. ເອົາ ແລ້ວກໍຈະພຸ້ນແຫຼະ ບາດນີ້ພີ່ນ້ອງເນາະ ຈະໄປຫາທາງແມ່ນ້ອງເອິງກ່ອນເນາະພີ່ນ້ອງເນາະ. ອັນນັ້ນກໍຈັກມາແຕ່ເຮັດວຽກເຮັດງານແລ້ວຫຼືຍັງ ອັນນັ້ນກໍເນາະ. ເພາະວ່າຈະໄປມອບເງິນໃຫ້ທາງແມ່ນ້ອງເອິງຫັ້ນແຫຼະພີ່ນ້ອງເນາະ ທີ່ບໍ່ຊຽງພູດຄຸຍມື້ນັ້ນ ເພາະວ່າບໍ່ຮູ້ວ່າຈັກຊິຊື້ຫຍັງນະພີ່ນ້ອງເນາະ. ດຽວພູດຄຸຍນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ກະກ່ອນອື່ນເນາະພີ່ນ້ອງເນາະ ສຳລັບທາງເຂດຂອງທາງແມ່ນ້ອງເອິງ ກະທາງບໍ່ຊຽງນີ້ກະຈະໄປມອບເງິນຈຳນວນ 3 ລ້ານກີບເນາະ ເພາະວ່າກ່ອນໜ້ານີ້ຄືບໍ່ຊຽງແຈ້ງໄປວ່າ 6 ລ້ານກີບເນາະ 6 ລ້ານກີບ. ແລ້ວບັດນີ້ທາງພີ່ລາພານເນາະ ຫຼືວ່າທາງຜູ້ໃຫຍ່ໃຈບຸນ ເພິ່ນບອກວ່າໃຫ້ທາງບໍ່ຊຽງນີ້ຫັກເອົາໄວ້ເຕີມນ້ຳໝອກນ້ຳມັນ ຫຼືວ່າຊື້ຢູ່ຊື້ກິນຊະເດີ ອັນບໍ່ຊຽງ ວ່າຊັ້ນເນາະ. ເພາະວ່າກໍເປັນອີກກຳລັງໃຈໜຶ່ງທາງສາຍບຸນເຮົາ ວ່າຊັ້ນເນາະ. ຖ້າບໍ່ມີກຳລັງໃຈນີ້ກະອາດຈະມີແຮງສູ້ຕໍ່ບໍ່ ວ່າຊັ້ນເນາະ. ກະພໍດີກະນີ້ແຫຼະພີ່ນ້ອງເນາະ ໄດ້ຮັບທາງຂ່າວດີ ທາງບໍ່ຊຽງກໍຈາກທາງເອື້ອຍເພິ່ນ ໄດ້ຫັກເອົາໄວ້ອີກເຄິ່ງໜຶ່ງເນາະ ຈຳນວນ 3 ລ້ານກີບ ກໍເອົາໄວ້ໃຊ້ຈ່າຍເຕີມນ້ຳໝອກນ້ຳມັນ ລະຊ່ວຍເຫຼືອເບື້ອງຕົ້ນພີ່ນ້ອງຫັ້ນແຫຼະພີ່ນ້ອງເນາະ ຊື້ຢູ່ຊື້ກິນ ຊື້ເຂົ້າຕົ້ມຂະໜົມໄປຝາກໄປຕ້ອນທີ່ເຮົາໄປຖ່າຍຄລິບຫັ້ນແຫຼະພີ່ນ້ອງເນາະ. ກໍແຈກຈ່າຍ ແລ້ວກໍຈ່າຍຄ່າຫ້ອງ ແລ້ວຊື້ຢູ່ຊື້ກິນສົມທົບຊ່ອຍນຳໝູ່ຄູ່ແດ່ເນາະພີ່ນ້ອງເນາະ. ແລ້ວກໍ 3 ລ້ານກີບນີ້ກໍຈະໄປມອບໃຫ້ທາງແມ່ນ້ອງເອິງເນາະ ບໍ່ຮູ້ວ່າຈະເອົາໄວ້ຊື້ຫຍັງນະພີ່ນ້ອງ ເຮົາຍັງມອງບໍ່ເຫັນຢູ່ເນາະ ກໍເລີຍວ່າຈະເອົາເງິນນັ້ນແຫຼະໄປໃຫ້ທາງລາວ ເອົາໄວ້ໃຊ້ຈ່າຍເວລາລູກເຈັບເປັນໄດ້ໄຂ້ຫຼືປ່ວຍຫັ້ນແຫຼະພີ່ນ້ອງເນາະ. ເອົາ ໄປເບິ່ງນຳກັນ ຈັກຊິຢູ່ບ້ານເຮືອນຊານຫຼືບໍ່ເນາະພີ່ນ້ອງເນາະ. ໂດຍ ເອົາ ແລ້ວກະມື້ນີ້ຊ່ວງແລງໆເນາະພີ່ນ້ອງເນາະ ຊ່ວງແລງໆ ຊ່ວງແລງໆ ປະມານ 3 ເຖິງ 4 ໂມງເນາະ. ພໍດີວ່າທາງບໍ່ຊຽງກະບໍ່ໄຫວຄືກັນແຫຼະພີ່ນ້ອງເອີຍ ເລື່ອງຄ່າເຊົ່າຫ້ອງເນາະ ໜຶ່ງມາເຊົ່າຫ້ອງ ແລ້ວກະມາມື້ນັ້ນກະຫາເຊົ່າຫ້ອງກະບໍ່ທ່ວງບໍ່ທັນ ວ່າຊິໄປຢູ່ເຮືອນນຳໝູ່ຄູ່ທາງລຸງນີ້ກະບໍ່ໄດ້ໄປນອນຈັກເທື່ອພີ່ນ້ອງເນາະ ເພາະວ່າມັນເຕັມພີ່ນ້ອງ ທີມງານນີ້ເປັນ 10 ຄົນ ນັ້ນກໍແຫຍ່ກັນແບບວ່າ ໂອ້ ພີ່ນ້ອງເອີຍເນາະ. ອັນນີ້ສຳລັບສ່ວນຕົວເລີຍນີ້ພີ່ນ້ອງເນາະ ກໍເລີຍມາຄິດແລ້ວກໍ ພໍດີທາງບໍ່ຊຽງໃຫ້ທາງເອື້ອຍອາລົມດີຫາເບິ່ງຫ້ອງເຮືອນພັກຢູ່ນີ້ແຫຼະພີ່ນ້ອງເນາະ ແຕ່ວ່າທາງເອື້ອຍເພິ່ນວ່າມີຢູ່ວ່າຊັ້ນເນາະ. ດຽວໄປເບິ່ງນຳກັນເນາະພີ່ນ້ອງເນາະ ເພາະວ່າອາດຈະລົດຄ່າໃຊ້ຈ່າຍເລື່ອງຄ່າເຊົ່າຄ່າຫ້ອງ ແລ້ວກະການກິນການຢູ່ເນາະ ໝ່ອງທີ່ສ່ວນທີ່ເຊົ່າມັນກໍຈະເປັນສ່ວນໂຕແດ່ພີ່ນ້ອງເອີຍເນາະ. ເອົາ ກໍເລີຍ ຊ່ວງແລງໆເດີພີ່ນ້ອງເດີເນາະ ດຽວພາພີ່ພານ້ອງເບິ່ງນຳກັນເນາະ ທີ່ພັກພິງໃໝ່ ສຳລັບທາງບ່າວຊຽງ ຊິກວ້າງຊິໃຫຍ່ ຫຼືວ່າຈັ່ງໃດກໍໄປເບິ່ງນຳກັນເນາະ ແຕ່ວ່າທີມງານຈະມາຢູ່ນຳກັນກໍຈະໄດ້ຢູ່ປະມານສາມຫຼືສີ່ຄົນນີ້ແຫຼະ ຕາມທີ່ເອື້ອຍເພິ່ນແຈ້ງມາ ແຕ່ວ່າບ່າວຊຽງກໍຍັງບໍ່ທັນໄດ້ໄປເບິ່ງນະພີ່ນ້ອງ ແຕ່ວ່າເຫັນຂີ່ລົດເປັນພໍຄ່າວໆເນາະ ກໍຄືຢູ່ພີ່ນ້ອງເອີຍ ເພາະວ່າມັນເປັນແບບເຮືອນແບບເຮືອນສວນນະພີ່ນ້ອງ ເຮືອນຈັດສັນເຮືອນສວນເນາະ ຄັນຊິເວົ້າກໍມີສວນກ້ວຍສວນຫຍັງ ກໍຖືວ່າໂອເຄຢູ່ນະພີ່ນ້ອງເນາະ ມັນຢູ່ນອກໝູ່ບ້ານແດ່ຈັກໜ້ອຍພີ່ນ້ອງເນາະ ເພາະວ່າເຮົາກໍຢາກມີຢູ່ແລ້ວພີ່ນ້ອງ ກໍເລີຍຕັດສິນໃຈໃຫ້ເອື້ອຍເພິ່ນຫາໃຫ້ເນາະ ເອົາ ຫັ້ນແຫຼະພີ່ນ້ອງ ດຽວຈັ່ງວ່າຈັ່ງຄຸຍຕິດຕາມເບິ່ງນຳກັນເລີຍພີ່ນ້ອງເດີເນາະ ລາຄົງລາຄານີ້ຍັງບໍ່ຮູ້ພີ່ນ້ອງເນາະ ວ່າເພິ່ນຊິໃຫ້ເຊົ່າເປັນເດືອນ ຫຼືວ່າຊິໃຫ້ເຊົ່າເປັນປີ ຖ້າວ່າໃຫ້ເຊົ່າເປັນປີນີ້ກໍຈະໜັກຢູ່ ເພາະວ່າເຮົາບໍ່ມີເງິນກ້ອນນະພີ່ນ້ອງເນາະ ເອົາ ແຫຼະເນາະ ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນທາງພີ່ລະພານເດີເນາະ ຢູ່ທາງຝັ່ງໄທເນາະພີ່ນ້ອງເນາະ ພ້ອມຄອບຄົວ ທີ່ໄດ້ເຊື່ອໃຈວາງໃຈ ແລ້ວກໍມອບລາງວັນໃຫ້ທາງບ່າວຊຽງນີ້ໄວ້ຊື້ຢູ່ຊື້ກິນ ເຕີມນ້ຳໝອກນ້ຳມັນໃນການເດີນທາງຊ່ວຍເຫຼືອພີ່ນ້ອງເນາະ ບໍ່ວ່າຊິເດີນທາງໄປໃສມາໃສກະນີ້ແຫຼະພີ່ນ້ອງເນາະ ຂອບອົກຂອບໃຈຫຼາຍໆເນາະ ເຮັດຂອງທາງປະຕູອາເດຍກະມາສົ່ງລາວແລ້ວກີ້ນີ້ພີ່ນ້ອງ ມາສົ່ງລາວແລ້ວ ແລ້ວກະມື້ອື່ນຈັ່ງໄປໃສ່ນຳກັນອີກເທື່ອໜຶ່ງເນາະ ຍັງອີກຖົງໜຶ່ງໃສ່ອັນນ່າຢາຂ້າເຊື້ອຮ່າງກາຍລາວເນາະພີ່ນ້ອງເນາະ ໄປຫັ້ນແຫຼະພີ່ນ້ອງເນາະ ເບິ່ງທາງແມ່ນ້ອງເອິງກ່ອນ ມາແລ້ວບໍ່? ໂອ້ຍ ພີ່ນ້ອງ ແສບບີໆເລີຍນີ້ເນາະ ເຮັດໃສ ໂອ້ຍເນາະ ຜູ້ນັ່ງຢູ່ເທິງພຸ້ນ ຮ້ອນບໍ່ພໍ່? ໂອ້ເນາະ ບໍ່ໄຫວແລ້ວນີ້ພີ່ນ້ອງເອີຍເນາະ ຊານລາວກໍຫັກອັນນັ້ນເບິດແລ້ວນີ້ເນາະ ໂອ້ຍ ໂດຍໆ ເອົາ ສະບາຍດີ ທາງແມ່ນ້ອງເອິງເນາະ ໂດຍ ເຮັດຫຍັງເກາະອັນນີ້ນະ? ເຮັດກິນ ເຮັດກິນ ໂດຍໆ ເອົາໄປສຽງອັນນີ້ໃໝ່ກ່ອນ ຫາກະມາແຕ່ໃສເກາະ? ຢູ່ເຮືອນ ຢູ່ເຮືອນ ໂດຍ ມື້ນີ້ບໍ່ໄດ້ໄປປູກມັນປູກຫຍັງບໍ່ມື້ນີ້? ໂດຍ ບ່າວລາວມາເດ້. ເອົາ ບ່າວລາວມາຫາເຈົ້າບໍ່? ໂດຍ ນ້ອງລະ ຮີດເອົາອີກກ່ອນ ເສື້ອກໍຄືອົບຜິວບໍ່? ໂອ້ຍ ເປັນຜູ້ສາວແລ້ວອົບຜິວແລ້ວບາດນີ້ເນາະ ໂດຍ ເຮັດຄືເອົາໜ້ອຍແທ້ຜັກກະ ຢູ່ໃສນະ ສວນຜັກນະ? ນີ້ ຢືມນຳເຂົາເຈົ້າ ເອີຍ ແມ່ນຂໍບໍ່ ຫຼືວ່າສວນຜັກເຈົ້າເອງບໍ່? ສວນອ້າຍເດ້. ອໍ ສວນຜັກອ້າຍ ໂດຍ ລາວບໍ່ທັນເຮັດເດ້ ເມື່ອ ສວນຜັກອ້າຍເນາະ ໃສຫາຊອງມື້ນີ້ ໂອ້ ມີຫອມໝາກແຕງ ໝາກອຶເນາະ ໂດຍ ໂອ້ ໝາກຟັກທອງ ບໍ່ມີນ້ຳ ບັດນີ້ບໍ່ມີນ້ຳພູດເດ້ ຕາຍ. ອັນປົກກະຕິເອົານ້ຳຢູ່ໃສສາຫົດອັນນີ້ ນ້ອງ ແມ່ນ້ອງເອິງ? ນ້ຳຫ້ວຍນີ້ແຫຼະ ດັກນ້ຳຫ້ວຍ ອັນວ່າປູກອັນນີ້ໄດ໋ ໂດຍ ໂອ້ ໂຕ ໄປເອົານ້ຳຫ້ວຍອັນນີ້ເນາະ ໄປກ່ອນພຸ້ນກ່ອນລູກ ໄປກ່ອນພຸ້ນກໍໄດ້ ລູກຄົນນ້ອຍເນາະ ໂດຍ ຫາກະຕື່ນນອນບໍ່? ໂດຍ ເປັນຈັ່ງໃດທາງພໍ່ຕູ້ລາວ ແຂງແຮງດີ ດື່ມດີຂຶ້ນຢູ່ບໍ່? ຂຶ້ນແລ້ວ ກິນເຮັດລາບເດ້ ລາບຊີ້ນ ໂດຍ ບ່າວລາວຊື້ເດ້ ແມ່ຫຍັງ ແມ່ໃຈດີຊື້ໃຫ້. ຊື້ລາບຊີ້ນບໍ່? ຊື້ຊີ້ນລາບເຮັດເອງ ເປັນຊີ້ນສົດເລີຍນີ້ບໍ່? ໂດຍ ແຕ່ມາເຮັດເອງເນາະ ໂດຍ ໂອ້ ກິນແລ້ວບໍ່? ໂດຍ ຊື້ປານິນແດ່ ເອົາປານິນແດ່ ໂດຍ ຂ້ອຍກໍຄະລຳກິນລາບເດ້ ຂ້ອຍຄົວ. ເຈົ້ານີ້ກິນສຸກບໍ່ ຫຼືກິນດິບເຈົ້າກະ? ກິນສຸກ ດິບບໍ່ໄດ້ກິນບໍ່ເຈົ້າ? ໂດຍ ກິນແຕ່ສຸກເນາະ ໂດຍ ປະເພດປາເດ້ສະ ກິນດິບບໍ່? ກິນສຸກໝົດ. ອໍ ໂດຍໆ ເອົາ ໃສ່ສົ່ງໃຫ້ລູກກ່ອນແດ່ ໃສ່ສົ່ງໃຫ້ລາວແດ່. ລູກຄົນນ້ອຍນີ້ພີ່ນ້ອງ ຍັງບໍ່ທັນໄດ້ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຈັກເທື່ອ. ເອົາສົ່ງໃສ່ໃຫ້ລູກແດ່. ລາວຍັງກິນນົມຢູ່ບໍ່? ກິນນົມ. ເອົາ ອັນນີ້ພີ່ນ້ອງເອີຍ ລູກຄົນນ້ອຍລາວ ອັນຈັກປີແລ້ວ ຈັກປີແລ້ວເກາະແມ່ນ້ອງເອີຍ ຜູ້ນີ້ນະ? 2 ປີແລ້ວ. 2 ປີເນາະ. ໂດຍ. ຜູ້ຊາຍບໍ່? ຜູ້ຊາຍ. ອັນນີ້ບໍ່ເຄີຍຖ່າຍໃຫ້ພີ່ນ້ອງເບິ່ງເນາະ ພີ່ນ້ອງ ຫາກະເຫັນຄັ້ງແລກເດ້ນີ້. ອັນນີ້ຄົນສຸດທ້າຍເດ້ນີ້ເນາະ. ໂດຍ. ຄົນທີສີ່ເນາະ ຄັນຊິເວົ້າກະ. ໂດຍ. ຫາກະຕື່ນນອນ. ໂດຍ. ໃສນ້ອງເອິງເດ້ ໄປໃສ? ໄປອາບນ້ຳ. ໄປອາບນ້ຳ. ໂດຍ. ຢູ່ໃສນະ? ຢູ່ນຳຫຍັງ? ຢູ່ຫ້ວຍບໍ່? ໂດຍ. ສະເໝີເຮັດຢູ່ເຮັດກິນເນາະ. ບັດນີ້ໃຜສະຊິເອົາລູກນີ້? ເອື້ອຍເດ້. ໃຫ້ເອື້ອຍບໍ່? ໂດຍ. ໄປຊະເນາະ ດຽວເຮົາຊິໄດ້ພູດຄຸຍຖາມນີ້ແຫຼະນຳກັນ. ໂອ້ ນີ້ທາງພໍ່ຕູ້ເນາະ. ໄປແລ້ວບັດນີ້ພີ່ນ້ອງເອີຍ ກິນແລ້ວເຂົ້າເນາະພໍ່ຕູ້ເນາະ. ເອົາ ດີແລ້ວພີ່ນ້ອງເນາະ. ທີມງານກະມາຢ້ຽມຢາມຖາມຂ່າວລະ ຊື້ແນວຢູ່ແນວກິນມາໃຫ້ລາວ ລາວກະພໍມີເຫື່ອມີແຮງເນາະ. ເອົາ ມາພີ້ລະພີ່ນ້ອງ ເພິ່ນແມ່ນ້ອງເອິງກ່ອນ. ເອົາ ຕັດມາເນາະ. ຈັ່ງໃດບັນໄດຄືປີ້ນປາງ່າງຢູ່ບັດນີ້? ຫຼານຂ້ອຍເດ້ເຮັດເດ້. ເບິ່ງເດີເນາະ ທາງໃດທາງຂຶ້ນທາງລົງ. ນີ້ກໍມື້ວານນີ້ ທ້າວສັນຕຶງຕົກຢູ່ເຮືອນນີ້. ໝົດຫົວ. ເນາະ. ຍັງບໍ່ເອົາ ໂອ້ ນີ້ບໍ່ ຕົ້ມນີ້ບໍ່? ໂດຍ. ໂອ້ ໃສ່ນະ ຕົ້ມນີ້ໃສ່ກັບ ແມ່ນຫຍັງອັນນັ້ນນະ? ຊີ້ນນີ້. ຊີ້ນບໍ່? ໂດຍ. ຊີ້ນໝູບໍ່ ຄືຊີ້ນຫຍັງ? ຊີ້ນໝູ. ຊີ້ນໝູເນາະ. ມາຖ່າຍເຮືອນລາວຢູ່ນີ້ນີ້ ແທ້ຈິງກໍແດດຢູ່ເດ້ພີ່ນ້ອງ ແດດຮ້ອນປ່ຽງໆເດ້ ທາງຟ້ານີ້ບໍ່ໄດ້ຄຶ້ມຄືຝົນຊິຕົກເດ້. ແຕ່ວ່ານີ້ແຫຼະພີ່ນ້ອງເອີຍ ສັງກະສີຝາເຮືອນຊານມັນດຳເນາະ ມັນເລີຍຄຶ້ມໄປເບິດເລີຍ. ເພາະວ່າໜຶ້ງເຂົ້າແລ້ວມັນນີ້ແຫຼະພີ່ນ້ອງ ເຂົ້າຢູ່ນີ້ມັນປິວໃສ່ເຮືອນໃສ່ຊານລ້າງແປ້ນ ພັດໃສ່ນີ້ເນາະ. ແຕ່ລາວແບບສົ່ງແຮງສ່ຽວເດ້. ບ່າວລາວບອກ ແຕ່ຄືນນີ້ຢ່າໄປເດີ ຖ້າຂ້ອຍເດີ ຂ້ອຍໄປເດີ. ກໍເລີຍບໍ່ໄດ້ໄປເນາະ. ໄປຢ້ຽມຢາມເດີ. ມັນຍັງຄືໃສ່ນ້ຳໜ້ອຍແທ້ນັ້ນນະ? ເນາະ ຫຼາຍແລ້ວນ້ຳ. ຫຼາຍແລ້ວບໍ່? ໂດຍ. ຂົ້ວໝູເນາະ. ໂດຍ. ໃສ່ຜັກກາດ. ກິນນີ້ຖ້ວຍກໍບໍ່ມີຊ້ຳ. ຮະ? ຖ້ວຍກໍບໍ່ມີເລີຍ. ຖ້ວຍກໍບໍ່ມີ? ໂດຍ. ບໍ່ໃຫ້ ອ້າວ ບໍ່ໄດ້ໄປເອົາຢູ່ເຮືອນຜົວຂ້ອຍ. ຢູ່ເຮືອນຜົວບໍ່ໄດ້ແບ່ງມາໃຫ້ນຳກັນບໍ່ຊະ? ໂດຍ. ຂ້ອຍຢ້ານເມືອເດ້. ຄັນເມືອນີ້ເມືອໄດ້ບໍ່ນີ້? ບໍ່ໄດ້ ຄະລຳ. ຄະລຳບໍ່? ຄະລຳ ໂດຍ. ເຮົາເລີກລາກັນແລ້ວເນາະ. ໂດຍ. ລູກຂ້ອຍລະ ເຂົາບໍ່ຢາກໃຫ້ໄປລະ ຄະລຳ. ແຕ່ວ່າຄັນເຈົ້າເມືອນີ້ກໍແມ່ນ ຊ່ຳເຈົ້າເມືອຫາລາວແຫຼະເນາະ. ຄັນເມືອກໍລາວຢາກໄດ້ຮີດເອີຍ ຢາກ ໄໝຮີດເຈົ້າໂລດແຫຼະນີ້ເນາະ. ໂດຍ. ເພາະວ່າເລີກລາກັນຍັງເລີກ ບໍ່ກ້າຂຶ້ນ. ເລີກລາຈົບກັນແລ້ວ ບັດນີ້ຖ້າເຈົ້າເມືອນີ້ ໂດຍ ເຂົາເຈົ້າກໍຊິໄໝເຈົ້າແລ້ວເນາະ. ໂດຍ. ເຮືອນກໍນີ້ ເຮືອນບັນເຮືອນຂ້ອຍນີ້ ເຮືອນອ້າຍເດ້ ອ້າຍຜົວ ອ້າຍລູກປ້າເດ້ ຂ້ອຍບໍ່ກ້າຂຶ້ນ. ແມ່ນນັ້ນແຫຼະ. ຂຶ້ນລະຂ້ອຍບໍ່ກ້າ ລູກຂ້ອຍຂຶ້ນ ຂ້ອຍໃຫ້ຜູ້ອື່ນເອົາເດ້. ໄປເອົາລູກຂ້ອຍ ເຂົາບໍ່ກ້າຂຶ້ນ ຢ້ານຄະລຳ ຢ້ານເຂົາໄໝ. ໂອ້ ຮຽບຮ້ອຍແລ້ວເນາະ. ໂດຍ. ຊິກິນບາດນີ້. ກິນ ຈັກຈະກິນເໝາະ. ຖ້ວຍກໍບໍ່ມີ ກິນຢູ່ໝໍ້ນີ້. ຖ້ວຍບໍ່ມີເນາະ. ໂດຍ. ເອົາ ແຕ່ລະມື້ໃຊ້ຖ້ວຍຢູ່ໃສຊັ້ນ? ຢືມຖ້ວຍອ້າຍນີ້ແຫຼະ. ແກງໜໍ່ໄມ້ມື້ວານນີ້ ແມ່ຄອນເວົ້າ ຢູ່ໃສແດ່ຖ້ວຍໝົດ. ມີຖ້ວຍບ່ວງໃສ່ອັນນີ້ເນາະ. ໂດຍ. ຢາກໄປຊື້ ຊິແດດໆ ນີ້ຍ່າງ. ນີ້ກໍ ຊື້ຢູ່ບ້ານດົງຫັ້ນແຫຼະເນາະ. ໂດຍ. ນີ້ກໍວານນີ້ ຂ້ອຍກໍ ເນາະ ຊ່ອງເບິ່ງອັນນີ້ ເຂົ້າບໍ່ ສອງສອບນະ? ໂດຍ. ໂອ້ ເພິ່ນຊິກິນຊະເນາະ ຍັງເຫິງເຕີບຢູ່ດອກເນາະ. ໂດຍ. ໂອ້ ຮ້ອນເນາະ. ຮ້ອນ ຮ້ອນແສບດີໆເລີຍ. ໂດຍ ເອົ້າ ແມ່ນົກເອິງເນາະ ດຽວບໍ່ຊຽງຖາມກ່ອນຊະ ດຽວ ແລ້ວກໍເບິ່ງນຳໄດ໋ ຢ້ານວ່າໄຟມັນໄໝ້ໝໍ້ເນາະ. ພໍດີວ່າບໍ່ຊຽງນີ້ມີເງິນທາງເອື້ອຍ ພີ່ລາພານ ໂດຍ ທີ່ບໍ່ຊຽງຊື້ແນວຢູ່ແນວກິນມາໃຫ້ມື້ນັ້ນແຫຼະ ຫຼາຍໆຫັ້ນແຫຼະເນາະ. ໂດຍ. ບັດນີ້ເງິນທາງເອື້ອຍເພິ່ນມີຢູ່ 3 ລ້ານກີບຕອນນີ້ນະ. ໂດຍ. ເນາະ ບໍ່ຊຽງກໍບໍ່ຮູ້ວ່າຈັກຊິຊ່ອຍທາງແນວທາງແບບໃດບາດນີ້. ເງິນຈຳນວນນີ້ນີ້ກໍໄດ້ ຊິໃຫ້ບໍ່ຊຽງຊື້ຫຍັງມາໃຫ້ບໍ່ ຫຼືວ່າດຽວບໍ່ຊຽງຊິມອບເປັນເງິນສົດໃຫ້ເຈົ້າເລີຍ? ໃຫ້ຊື້ ໃຫ້ເຈົ້າຊື້ກໍໄດ້ ຂ້ອຍບໍ່ມີລົດໄປເດ້. ພໍມີຢູ່ 3 ລ້ານກີບນຳບໍ່ຊຽງນີ້. ໂດຍ. ຊິໃຫ້ບໍ່ຊຽງຊື້ຫຍັງຊະ ຄັນຊິຊື້ມາໃຫ້? ຊື້ຖ້ວຍນີ້ແຫຼະ. ຮະ? ຊື້ຖ້ວຍນີ້ແຫຼະ. ຊື້ຖ້ວຍ. ໂດຍ. ເຈົ້າໄລ່ມາເບິ່ງຢູ່ຫາ ມີຂາດຫຍັງແດ່? ເອົາ ສິ່ງທີ່ຈຳເປັນເຈົ້າຕ້ອງໃຊ້ ມີຫຍັງແດ່? ຊື້ຖ້ວຍ ຊື້ບ່ວງ. ຖ້ວຍ ບ່ວງ ຈານ. ໂດຍ. ເນາະ. ໂດຍ. ແລ້ວກໍມາຫຍັງອີກ? ໝົດ. ໝໍ້ເດ້? ໝໍ້ກໍ ໝໍ້ນີ້ບໍ່ໄດ້ຢືມຂອງເຂົາເຈົ້າບໍ່? ບໍ່. ໝໍ້ໜຶ້ງຫວດ ໜຶ້ງເຂົ້າ ໜຶ້ງນ້ຳ. ນີ້ ໝໍ້ກໍ ໝໍ້ນີ້ໝໍ້ເອື້ອຍ. ຫັ້ນ ໝໍ້ໜຶ້ງຂອງເອື້ອຍບໍ່? ໄປຢືມຂອງເພິ່ນມາ ຍັງເທື່ອເພິ່ນເອົາກໍບໍ່ໄດ້ໜຶ້ງໄດ໋ນີ້. ໂດຍ. ເອົາ ຄົກເດ້ສະ ຄົກສາກຕຳອີ່ຫຍັງເດ້ ຄົກຕຳເຂົ້າຕຳນ້ຳນີ້ຂອງເຈົ້າເອງເດ້ບໍ່? ເຄື່ອງນ້ອງຂ້ອຍ ຂ້ອຍຢືມແດ່. ຊັ້ນກໍມີແຕ່ວ່າ ດຽວບໍ່ຊຽງຊິຊື້ມາໃຫ້ໃໝ່. ໂດຍ. ເປັນຄົກເປັນຫຍັງເອົາໄປຄືນເຂົາເຈົ້າກໍໄດ້ເດີ. ໂດຍ ນີ້ ໂດຍ. ໄດ້ບໍ່? ຕິບເຂົ້ານີ້ກໍ ຮະ? ຍັງບໍ່ມີ. ຕິບເຂົ້າເນາະ. ໂດຍ. ໂອ້ ເບິ່ງພີ່ນ້ອງເອີຍ ຂ້ອຍງາມຈະຂ້ອຍປະ. ຕິບເຂົ້າແຕ່ຈັກປີແລ້ວນີ້ນະ? ຂ້ອຍບໍ່ຮູ້. ຕິບເຂົ້າໃຫ້ເດ້ ໃຫ້ຂ້ອຍເດ້. ຕິບເຂົ້າເອົາມາແຕ່ເຮືອນຜົວບໍ່ນີ້ນະ? ບໍ່ແມ່ນ. ຢູ່ໃສນີ້ນະ? ໃນຊາວໃຫ້ຂ້ອຍ. ເຂົາໃຫ້ເມືອຢູ່ເຮືອນຜົວເດ້ ເຂົາ ໂດຍ ຢ້ານເຄື່ອງເຂົາ ປະໃຫ້ເຂົາ. ເອົາງ່າຍຊະເນາະ ຂາດຖ້ວຍບ່ວງຈານ ແລ້ວກະເປັນຄົກເປັນໝໍ້ເປັນຫຍັງຫັ້ນແຫຼະເນາະ. ໂດຍ. ດຽວອັນນັ້ນເອົາໄປຄືນເຂົາເຈົ້າເດີ. ໂດຍ. ແລ້ວກະຕິບເຂົ້າເນາະ. ໂດຍ. ກະລະມັງເດ້ ກະລະມັງໃສ່ຖ້ວຍບ່ວງເດ້ ມີບໍ່ກະຊາມນະ? ບໍ່ມີ ບໍ່ມີອີກ ອັນນັ້ນກະເນາະ. ມີແຕ່ ມີແຕ່ຊາມນີ້. ໂດຍ. ກະທະທອດໄຂ່ຈຽວໄຂ່ເດ້ສະ ທອດໃສ່ໃສແຕ່ເກົ່ານະ? ບໍ່ມີ ນີ້ທອດນີ້ ທອດໃສ່ໃນນີ້ບໍ່? ໂດຍ. ໂອ້ຍເນາະ ມີກະໝໍ້. ຄັນຢາກໄປບ້ານດົງ ຊິລູກລະໄປຫຼາຍຄົນຢ້ານລົດ. ຄັນວ່າເຈົ້າໄປບ້ານດົງນີ້ກໍລູກຕາມຫຼັງໄປໂລດເດ້ນີ້ເນາະ. ໂດຍ. ຍວດ ໝົດທຸກຄົນເລີຍ ໝົດສີ່ຄົນໄປນຳ. ໄວເລີຍພີ່ນ້ອງເນາະ. ຢ້ານລົດ. ລົດລາງຫຼາຍຊ້ຳເນາະ. ໂດຍ. ເອົາຈັ່ງຊີ້ກໍໄດ້ເນາະ ດຽວບໍ່ຊຽງນີ້ ດຽວຊິຊື້ມາໃຫ້ເດີຊະເດີ. ໂດຍ ໂດຍ. ແຕ່ວ່າອັນນີ້ພີ່ນ້ອງເອີຍ ເພາະວ່າຢາກເອົາເງິນມອບໄວ້ໃຫ້ນຳ ເພື່ອເວລາຈຳເປັນ. ໂດຍ. ເວລາຈຳເປັນນີ້ ເຈົ້າອາດຈະຮູ້ວ່າເວລາຈຳເປັນ ໂດຍ ເວລາເຈັບໄຂ້ໄດ້ປ່ວຍມານີ້ ໂດຍ ຖ້າບໍ່ມີເງິນນີ້ຈົບໂລດໃດ໋. ໂດຍ ເດີ. ໂດຍ. ດຽວເພິ່ນຊິເກັບເອົາມອບເງິນໄວ້ໃຫ້ 2 ລ້ານກີບ. ໂດຍ. ແລະອີກ 1 ລ້ານນະ ບໍ່ຊຽງຈະເອົາໄວ້ຊື້ ໂດຍ ສິ່ງທີ່ເຈົ້າບອກກີ້ນີ້ເດີ ຊື້ມາໃຫ້ເດີ. ໂດຍ. ດຽວເບິດເທົ່າໃດ ດຽວເຮົາແຈ້ງເບິ່ງນຳກັນເນາະ. ໂດຍ. ເອົາ ພີ່ນ້ອງເອີຍ ເພາະວ່າລາວບໍ່ມີລົດໄປຊື້ ບໍ່ຊຽງກໍບໍ່ໄດ້ຖາມແດ່ ມາກໍມື້ນັ້ນກໍວ່າຢາກໄດ້ຫຍັງແດ່. ເອົາ ມີແຕ່ວ່າເຈົ້ານົບມືເອົາເດີ ເອົາເງິນຈຳນວນ 2 ລ້ານກີບ. ໂດຍ ຂອບໃຈເດີ. ເອົາ ພີ່ນ້ອງເອີຍ ເອົາເກັບໄວ້ໃນສ່ວນໂຕເຈົ້າຫັ້ນແຫຼະເດີ ເວລາຈຳເປັນເອົາຫຍັງກະຕິບນີ້ເອົານຳໄປໂລດ. 2 ລ້ານກີບ ແລ້ວກະອີກລ້ານໜຶ່ງນີ້ ບໍ່ຊຽງຊິເອົາໄປຊື້ສິ່ງທີ່ເຈົ້າບອກກີ້ນີ້ນະ ເປັນຖ້ວຍ ກູຖັງ ກະລະມັງ ຈະໄດ້ມາເບິ່ງຄົບຈຳນວນຕາມທີ່ເງິນໃນນີ້ແຫຼະເນາະ ຊິຊື້ມາເບິດເລີຍ. ພີ່ນ້ອງ ນີ້ກະໝໍ້ກະບ່າວບາລີສຳພາດເດ້ ຊື້ໃຫ້. ເອົາໄວ້ຕົ້ມໜໍ່ໄມ້ຂາຍຍາມນັ້ນເນາະ. ໂດຍ. ຍາມໜໍ່ໄມ້ ບໍ່ມີກະຍັງ ບໍ່ໄດ້ເມືອຊ້ຳ. ໂດຍ. ນີ້ກະຍັງໄປກິນແລ້ວເຂົ້າກະໄປຊັກເຄື່ອງພໍ່ອີກ ພໍ່ໃຫ້ຊັກເດ້. ນີ້ເຂົາເວົ້າ ກິນເຂົ້າກ່ອນລູກພໍ່ເອີຍ ເຮົາຢາກອາບໃຫ້ເຈົ້ານຳ. ເຮົາຍັງກິນເຂົ້າເດ້. ຍັງບໍ່ທັນໄດ້ອາບນ້ຳບໍ່ລາວນະ? ໂດຍ. ມື້ວານນີ້ກະໄດ້ນອນຊ້ຳ ຊິຄ່ອຍຕື່ນ ຕື່ນແຕ່ 4 ໂມງຈົນຮອດ 6 ໂມງ ແຕ່ໜຶ້ງເຂົ້າແດ່ ຕັກນ້ຳແດ່. ພໍ່ເວົ້າ ລູກເອີຍ ເຈົ້າເມືອໄປນອນ. ຂ້ອຍອີ່ຕົນພໍ່ເດ້ ພໍ່ບໍ່ໄດ້ນອນຊ້ຳ. ມື້ຄືນນີ້ລາວກໍບໍ່ໄດ້ນອນບໍ່? ໂດຍ. ໂອ້ ແບບນີ້ ມີແຕ່ນັ່ງອັນນີ້ເນາະ. ໂດຍ. ຂ້ອຍອີ່ຕົນ. ຄັນວ່າອັນນີ້ເນາະ ອັນທາງພີ່ເພິ່ນຝາກບໍ່ຊຽງມາຖາມມາຢູ່ ພີ່ນ້ອງເອີຍ ອັນວ່າເກົ້າອີ້ນັ່ງແບບນັ່ງນອນຫັ້ນນະ. ໂດຍ. ພໍລະນັ່ງພິງນອນນະກະ ແຕ່ວ່າຫາຢູ່ຫາກຍັງບໍ່ພົບບໍ່ເຈີ ພີ່ນ້ອງເອີຍ ຢູ່ບ້ານຫັ້ນ ຈັກຊິຢູ່ໃສ ເກົ້າອີ້ແບບນັ່ງໃຫ້ລາວນັ່ງນອນພໍໄດ້ພິງແດ່ນະ. ໃຄກວ່າລາວນັ່ງຄຶ່ງກະໂຕຢູ່ຫັ້ນນະ ຊຽງກະຫາຢູ່. ດຽວຊິຊອກຫາມາອີກເທື່ອໜຶ່ງກ່ອນ ເພາະວ່າທາງເອື້ອຍເພິ່ນໃຫ້ຖາມຫາໃຫ້. ເອົາ ຈັ່ງໃດພີ່ນ້ອງເອີຍ ກໍຈັ່ງວ່າຈັ່ງຄຸຍເນາະ ຈັ່ງໃດກໍຕາມແຕ່ໃຫ້ຫາດີໃຫ້ເຊົາເນາະ. ເອົາ ແມ່ນ້ອງເອິງເດີ ມີແຕ່ວ່າອັນນັ້ນເຮັດຢູ່ເຮັດກິນເດີບາດນີ້ເດີ. ດຽວນັ້ນລະ ບໍ່ຊຽງຊິໄປຊື້ຖ້ວຍບ່ວງມາມອບໃຫ້ເດີ. ໂອ້ ເນາະ ໄດ້ກິນແທ້ນີ້ພີ່ນ້ອງເອີຍ ແລ້ວນີ້ເນາະ ຮ້ອນໆນີ້. ໂອ້ ນີ້ກະຊິເວົ້າຢູ່ໃສນີ້ ຖ້ວຍເດ້ ບໍ່ມີຖ້ວຍ. ບັດນີ້ກິນໄດ້ສະ ກິນໄປຊີ້ແນວນີ້ໄດ້ບໍ່? ກິນຄາໝໍ້ເລີຍ. ໂດຍ ບໍ່ມີ. ໂອ້ຍ ພີ່ນ້ອງເອີຍ ເອົາ ຫັ້ນແຫຼະເນາະ ຈັ່ງໃດກໍກິນໄປຕາມກ່ອນນັ້ນແຫຼະກ່ອນ ດຽວບໍ່ຊຽງຊິຊື້ມາໃຫ້. ໂດຍ. ຕິບເຂົ້າກໍຂາດຫ້ຽນເບິດແຫຼະ. ເອົາ ສະແມ່ນ້ອງເອິງເດີ. ໂດຍ. ດຽວບໍ່ຊຽງເຂົ້າມາຫາໃໝ່ເນາະ. ໂດຍ. ເພິ່ນແລ້ວ ຄັນວ່ານັ້ນນະ ເບິ່ງຊ່ວງແລງໆເດີ ຄັນວ່າມາທັນ ດຽວຊິຊື້ເປັນຖ້ວຍບ່ວງຫຍັງມາໃຫ້ດອກເນາະ. ເອົາ ມີແຕ່ວ່າຝາກຂອບມົກຂອບໃຈ ຂອບຄຸນຂອບຄຸນທາງພີ່ລາພານເນາະ ເພິ່ນຢູ່ທາງຝັ່ງໄທ ຝາກອວຍພອນ ຂອບໃຈເດີເນາະ. ຫຍັງບໍ່? ພີ່ລາພານ. ຂອບໃຈເດີ ພີ່ລາພານເດີ ຂອບໃຈຫຼາຍໆເດີ. ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານເດີ ໃຫ້ ໂອ້ຍ ໃຫ້ສະດວກ ມັນ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງເດີ ສາທຸ. ໂອ້ຍ ເອົາ ໄປພີ່ນ້ອງເນາະ. ເອົາ ບໍ່ຊຽງຂໍໄມແດ່ບາດນີ້ ຫັ້ນແຫຼະ ພາກັນກິນເຂົ້າກິນນ້ຳ. ຄືວ່າເຫັນນ້ອງເອິງມາແລ້ວບໍ່? ມາແລ້ວ ມາຊ່ວງຖ່າຍຄລິບແລ້ວລາວນີ້. ເອົາ ສະບາຍດີເອີຍເດີ. ໂອ້ຍ ເອົາ ຍືດ ເອົາ ພີ່ ອັດຄລິບ ສະບາຍດີກ່ອນລູກ. ໄປ ພໍດີແລ້ວ ແມ່ເຈົ້າເຮັດກັບເຂົ້າແລ້ວຢູ່ ຈ້າເດີ ຈ້າເດີ ກິນເຂົ້າເດີ. ເອົາ ຫັ້ນແຫຼະພີ່ນ້ອງເນາະ ຕັດພາບມາກໍຊິໄດ້ຂໍຈົບຄລິບລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມພີ່ນ້ອງເນາະ. ມອບເງິນໃຫ້ລາວ 2 ລ້ານກີບ ແລ້ວອີກ 1 ລ້ານນີ້ ບ່າວຊຽງຈະເອົາໄປຊື້ເປັນຖ້ວຍບ່ວງ ສິ່ງທີ່ຂາດເນາະ ຄັນຊິເວົ້າກໍເຄື່ອງຂອງເຮືອນຄົວເນາະ ເພາະວ່າມື້ນັ້ນມາກໍບໍ່ໄດ້ຖາມລາວ ພີ່ນ້ອງ ມີແຕ່ຢືມຂອງໝູ່ ແລ້ວກໍແນວຢູ່ແນວກິນຕັກໃສ່ຖ້ວຍໃສ່ບ່ວງກໍບໍ່ມີ ກິນຄາໝໍ້ເລີຍນີ້ກໍ ພີ່ນ້ອງເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ ດຽວຊິຊື້ມາໃຫ້ລາວເນາະ ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນ ສາທຸໂມທະນາບຸນກັບທາງເອື້ອຍລາພານເນາະ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເດີເນາະ ບໍ່ວ່າຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ໃນຕອນນີ້ ແລະ ເວລານີ້ເນາະ ກໍຂໍໃຫ້ປະສົບຄວາມສຳເລັດຕະຫຼອດປີ ແລະ ຕະຫຼອດໄປເນາະ. ແລ້ວກະທາງພໍ່ແມ່ພີ່ນ້ອງ FC ເຮົາ ຄືເກົ່າຄືເດີມເນາະ ທີ່ຕິດຕາມ ແລະ ຮັບຊົມ ແລະ ກໍເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ. ຄລິບນີ້ບາຍບາຍເດີພີ່ນ້ອງເດີ. ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນເນາະ ພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ.